ະບາຍດີອາຈານ, ນ້ອງຊື່ນາງ ລັດຕະນາ ແກ້ວພິລາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳ. ຄົນເຈັບຊື່ແມ່ສຸກ ອາຍຸ 60 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ ເຂົ້າໂຮງໝໍໃນວັນທີ 10 ເດືອນ 5 ປີ 2025 ໃນເວລາ 4 ໂມງເຄິ່ງ ດ້ວຍອາການຂາດນ້ຳ ເນື່ອງຈາກຖອກທ້ອງຢ່າງຮຸນແຮງ ແລະ ໄດ້ສົ່ງສານນ້ຳເພື່ອທົດແທນນ້ຳທີ່ເສຍໄປ. ສະບາຍດີແມ່. ໂດຍ. ແມ່ຊື່ສຸກ ອາຍຸ 60 ປີບໍ່ເດ? ໂດຍ ແມ່ນ. ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກບໍ? ແມ່ນ. ລູກຊື່ນາງ ລັດຕະນາ ແກ້ວພິລາ ເປັນນັກສຶກສາການແພດປີ 1. ມື້ນີ້ລູກໄດ້ຮັບຄຳສັ່ງຈາກທ່ານໝໍ ໃຫ້ມາສົ່ງສານນ້ຳແມ່ໃນມື້ນີ້ເດີ. ໂດຍລູກ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ ແລ້ວກໍກຽມອຸປະກອນ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນ. ໃສ່ຖົງມື. ຂໍອະນຸຍາດເດີ. ລີດແລ້ວເດີແມ່ ໃຫ້ແມ່ນອນພັກ ບໍ່ໃຫ້ແມ່ກິນຂອງເຜັດເຄັມດອງ ຖ້າມີອາການຜິດປົກກະຕິ ໃຫ້ພີ່ນ້ອງໄປເອີ້ນແພດໝໍເດີແມ່. ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນ. ໂດຍ ລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ໂດຍການສາທິດຂອງນ້ອງ ການສົ່ງສານນ້ຳຂອງນ້ອງກໍຈົບພຽງເທົ່ານີ້. ຂໍຂອບໃຈ.